ບາຍດີ ສະຫວັດດີ ພໍ່ແມ່ພີ່ນ້ອງ FC ທີ່ຮັກແພງເບິດສູ່ຜູ້ສູ່ຄົນເດີ ເບິດສູ່ໝ່ອງສູ່ບ່ອນພີ່ນ້ອງເອີຍ. ພົບກັບຊ່ອງຢູທູບ ບ່າວລາວພາເພີນ ຄືເກົ່າຄືເດີມພີ່ນ້ອງ. ເພີ່ມເຕີມກະເປີດຜ້າມາກະເຫັນເນາະ ລົດໄຖໃຫຍ່ ແທັກເຕີ ຄູໂບຕ້າ ເພິ່ນກຳລັງດຸດດິນ ຫຼືວ່າປັບໜ້າດິນຢູ່ພີ່ນ້ອງເອີຍເນາະ. ໄປປັບໜ້າດິນຢູ່ສວນຢາງພີ້ແຫຼະ ສວນຢາງພາລາບ່າວລາວພີ້ແຫຼະພີ້ເນາະ. ສວນຢາງເດີນີ້ເດີພີ່ນ້ອງເດີ ສວນຢາງມັນກະຊິຮົກແດ່ຈັກໜ້ອຍ. ອັນນີ້ມັນຮົກ ຮົກຫຍ້າຄາຫຍ້າແພກເນາະ. ເຮົາປັບດິນ ດິນບ່ອນຊິປຸກຖຽງນາພີ່ນ້ອງເອີຍ ຊິປຸກຖຽງນາເນາະມື້ນີ້. ນີ້ເດີຄືສາເຫດທີ່ໄປບ້ານສາວພອນວິໄລບໍ່ທັນ ບໍ່ທັນໄປເຂົາຍົກເສົາຍໍເສົາຫັ້ນແຫຼະເນາະ. ເພາະວ່າເຮົາບັດບັງເອີນຫັ້ນນະພີ່ນ້ອງເອີຍ ບອກເຂົາອອກມາປັບດິນ ນັດກັນໄວ້ຫຼາຍມື້ແລ້ວ ບັດລືມໄປວ່າຖືກມື້ເຂົາຍໍເສົາຍົກເສົາມື້ນີ້ ກໍເລີຍໄປບໍ່ທ່ວງບໍ່ທັນຫັ້ນແຫຼະເນາະ. ກໍຕ້ອງຂໍໂທດຂໍອະໄພ FC ເນາະ ແລ້ວກໍຜູ້ໃຫຍ່ໃຈດີເນາະ. ຜູ້ໃຫຍ່ໃຈດີນີ້ກໍເປັນຄົນດຽວກັນເດີພີ່ນ້ອງເດີ ກັບທີ່ເພິ່ນເຮັດບ້ານໃຫ້ນາງແດງຫັ້ນແຫຼະ ເປັນຄົນຄົນດຽວກັນເນາະ. ເປັນຄົນທີ່ວ່າເພິ່ນເອັນດູເມດຕານາງແດງຢ່າງລູກສາວເພິ່ນຄົນໜຶ່ງ ແບບເພິ່ນເມດຕາຄືລູກສາວເພິ່ນຫັ້ນນະ ເປັນຜູ້ດຽວກັນພີ່ນ້ອງເອີຍເນາະ ທີ່ວ່າເພິ່ນຊ່ວຍສ້າງບ້ານໃຫ້ສາວພອນວິໄລຫັ້ນນະ ໄດ້ມີບ່ອນຢູ່ບ່ອນເຊົາເນາະ. ເພາະວ່າບໍ່ຢາກໃຫ້ຕ້ອງເອົາງົວເອົາຄວາຍມາຂ້າມາແກງລາວວ່າເນາະ ລາວກໍເລີຍຊ່ວຍໄປໃນຈຸດນີ້ຫັ້ນນະເນາະ. ກໍຕາມນັ້ນແຫຼະພີ່ນ້ອງເອີຍ ມື້ນີ້ເຮົາກໍຊິໄປຊ້າແດ່ຈັກໜ້ອຍເດີ ຊິໄປຊ້າແດ່ຈັກໜ້ອຍ. ອັນນີ້ຄືຖ່າຍໃຫ້ເບິ່ງຊື່ໆ ດຽວກໍຊິໄປຕໍ່ກັບພຸ້ນແຫຼະ ຄລິບສາວພອນວິໄລພຸ້ນແຫຼະ. ອັນນີ້ຄືຊິປັບເນື້ອທີ່ເຮັດຖຽງນາ ເພາະວ່າເຮົາຊິໄດ້ອອກມາຢູ່ຖຽງໄດ້ຕໍ່ໄປ ບັດຢາງໃຫຍ່ຫັ້ນນະ ຊິໄດ້ອອກມານອນເຝົ້າຢາງ ກຣີດຢາງແລ້ວຢູ່ຖຽງນາເນາະ. ເຮືອນນັ້ນກໍຊິປະໃຫ້ລູກກັບເມຍແຫຼະ ຄັນຊິເປັນໄປໄດ້ກໍດີເນາະ ຖ້າເບິ່ງນຳກັນນີ້ແຫຼະ. ແຕ່ມັນກໍຕ້ອງໄດ້ເຮັດເນາະ ເພາະວ່າເຮົາກໍເຮັດນາຫັ້ນນະພີ່ນ້ອງເອີຍ. ຢູ່ພາກນັ້ນມັນມີໄຮ່ນາຫັ້ນນະເນາະ ເຮັດນາຢູ່ ບັດບໍ່ມີຖຽງ ບັດມີແຕ່ກະຕູບ ມີແຕ່ກະຕູບຫຼັງນ້ອຍໆຢູ່ເດ້ເນາະ ອອກມາກໍດີ. ບາດນີ້ກໍເລີຍຊິປັບທີ່ປັບດິນເນາະ ເຮັດຖຽງ ບ່ອນຢູ່ບ່ອນເຊົາ ບ່ອນຫຼັບບ່ອນນອນພ້ອມແລ້ວບາດ. ຖ້າເບິ່ງນຳກັນເດີພີ່ນ້ອງເດີ ຖຽງນານ້ອຍ ບ່າວລາວພາເພີນຊິອອກມາແບບໃດ ຊິເປັນຈັ່ງໃດເນາະ ແລ້ວກໍລາຄາເທົ່າໃດ ຖ້າເບິ່ງນຳກັນ. ເພາະວ່າເຮົາກໍເຮັດບໍ່ເປັນໃດ ເຮົາກໍຊິຫາຊ່າງມາເຮັດຄືກັນເນາະ ຊ່າງມາເຮັດ. ເຮົາກໍເຮັດຫຍັງບໍ່ເປັນດອກ ເຮົາກໍດີເນາະ ແຕ່ວ່າເຮັດກະຕູບນະພໍໄດ້ຢູ່ ເຮັດກະຕູບຢູ່ບັງແດດບັງຝົນນະພໍໄດ້ເນາະ ແຕ່ຊິເຮັດໃຫ້ມັນແບບວ່າງາມ ໜາແໜ້ນ ໝັ້ນຄົງ ເຮັດບໍ່ເປັນເດີພີ່ນ້ອງເອີຍເນາະ ເຮັດບໍ່ເປັນ ແຕ່ວ່າມ້າງເປັນ ປະມານນັ້ນແຫຼະເນາະ. ກະຊິໄປສວຍແດ່ຈັກໜ້ອຍມື້ນີ້ ໄປບ້ານສາວພອນວິໄລ ຊິສວຍແດ່ຈັກໜ້ອຍເດີ ບ້ານນາງແດງຄືກັນ. ງົບປະມານທີ່ວ່າຜູ້ຫຼັກຜູ້ໃຫຍ່ເພິ່ນຊ່ອຍເພິ່ນສາວພອນວິໄລ ໂອ້ ກໍເບິດຫຼາຍເຕີບເດ້ພີ່ນ້ອງເອີຍ 40,000 ປາຍພຸ້ນເດ້. ເພາະວ່າຄ່າໂນ້ນຄ່ານີ້ຄ່ານັ້ນນຳເດ້ ເພິ່ນຝາກມາ 40,000 ກວ່າບາດພຸ້ນເດ້ເນາະ. ຝາກມາ 40,000 ນີ້ 40,000 ນີ້ເຂົາກໍຫັກຄ່າທຳນຽມໄປແລ້ວ 800 ບາດເນາະ ເພາະວ່າຄ່າທຳນຽມເຂົາກໍຫັກເດ້ ເຂົາຫັກມື້ລະ 200 ບາດ ເຮົາກໍແຈ້ງເພິ່ນຄືກັນ. ອັນນີ້ເພິ່ນກໍຝາກມາເຜື່ອຄືກັນເນາະ ທາງຜູ້ໃຫຍ່ໃຈດີຫັ້ນແຫຼະ ເພິ່ນກໍຝາກມາເຜື່ອ ເພິ່ນບໍ່ປະສົງອອກນາມພີ່ນ້ອງເອີຍ. ເພິ່ນເປັນຄົນໄທເນາະ ຢູ່ອາເມລິກາ ມີຄອບຄົວຢູ່ອາເມລິກາ ມີສາມີເປັນຕ່າງປະເທດເນາະ. ເພິ່ນເປັນຄົນໃຈບຸນເນາະ ມັກທຳບຸນນັ້ນແຫຼະ ຊ່ອຍເຫຼືອຄົນທຸກຄົນຍາກ. ແຕ່ວ່າດຽວເຮົາຍັງຊິເວົ້າລາຍລະອຽດຢູ່ດອກພີ່ນ້ອງເອີຍເນາະ ເພາະວ່າຜູ້ຫຼັກຜູ້ໃຫຍ່ແຕ່ລະຄົນເຮົາກໍຈົດຊື່ໄວ້ເບິດ ແຕ່ວ່າບາງທີເຮົາກໍບໍ່ທັນໄດ້ເວົ້າຊື່ ເຮົາບໍ່ທັນໄດ້ແຈ້ງ ບໍ່ທັນໄດ້ແຈ້ງງົບ ບໍ່ທັນໄດ້ແຈ້ງລາຍລະອຽດຫັ້ນນະເນາະ. ກໍຊິແຈ້ງຢູ່ດອກນຳຫຼັງ ໃຫ້ງານມັນເສັດສິ້ນກ່ອນ. ຈິງນະປູກມັນຊະໄດ໋ນີ້ນະ ປູກມັນຊະນີ້ ເຫັນບໍ່ ຕົ້ນມັນ. ປູກມັນໃສ່ມັນກໍເລີຍແບບ ມັນ ໂອ້ ອັນນີ້ເຂົາມາກ່ຽວຫຍ້າພີ່ນ້ອງ ເຂົາມາກ່ຽວເອົາຫຍ້າ ເຂົາມາກ່ຽວເອົາຫຍ້າ. ປູກມັນໃສ່ມັນຫາກບໍ່ງາມ ເຮົາຄຸມຫຍ້າບໍ່ໄດ້ ມັນກໍເລີຍອອກມາເປັນສະພາບນີ້ ນີ້ເດ້ນີ້ ກໍເລີຍອອກມາເປັນສະພາບນີ້ນີ້. ມັນເບິດແຫຼະແຖວນັ້ນ ປູກໄປຮອດພຸ້ນ ໄປຮອດຕົ້ນກຸງຕົວນັ້ນພຸ້ນ ໄປຮອດຕົ້ນກຸງນະ ປູກກັບມັນຄືກັນແຫຼະ ປູກໄປເບິດທີ່. ຊິໄດ້ຂວດປີນີ້ແຫຼະ ໄດ້ເທົ່າໃດກໍເອົາວ່າ ຊິພາກັນຂວດຢູ່. ດຽວໃຫ້ແລ້ວເຮັດເຮືອນນາງແດງ ແລ້ວກໍສາວພອນວິໄລແລ້ວກ່ອນ ໜ້າຊິໄດ້ເຮັດວຽກເຈົ້າຂອງເລີຍ ໜ້າຊິໄດ້ຂວດມັນແຫຼະພີ່ນ້ອງ ຊິໄດ້ຫາເວລາເນາະ ມາຂວດມັນໄປຂາຍລະບາດນີ້. ເພາະວ່າມັນຢູ່ລາວນີ້ ມັນແຫ້ງກະໂລລະ 3,200 ກີບ ມັນຫົວນະໂລລະ 1,100 ກີບ 3,000 ກະຈັກຊິຈັກບາດເນາະ ວ່າລະກະດີ ຮອດຢູ່ບໍ່ 4-5 ບາດ 3,000 ກີບ ຫຼືຊິຮອດອັນ ປະມານ 6-7 ບາດນີ້ແຫຼະ ຄິດວ່າເນາະ. ໂຕນີ້ຄືກັນ ອັນນີ້ກໍສວນຢາງ ແຕ່ວ່າເປັນຂອງນ້ອງ ນ້ອງຊາຍເມຍຫັ້ນແຫຼະ ນ້ອງຊາຍເມຍເນາະ. ແລ້ວເຂົາປູກແລ້ວເຂົາບໍ່ມາຄົວ ແລ້ວຫຍ້າມັນຂຶ້ນບາດນີ້. ທີ່ຈິງເຂົາກໍສີດຢາ ແຕ່ວ່າມັນບໍ່ຕາຍພີ່ນ້ອງເອີຍ. ຫຼາຍຄູ່ຫຼາຍຄົນກໍຊິວ່າ ໂອ້ ບ່າວລາວມີທີ່ມີທາງມີດິນຫຼາຍເດີ. ບໍ່ແມ່ນເດີ ບໍ່ແມ່ນດິນບ່າວລາວເດີ ເປັນດິນພໍ່ຕາເດີນີ້ເດີ ເປັນດິນພໍ່ຕາ ເປັນດິນພໍ່ເຖົ້າເນາະ ພໍ່ຂອງເມຍຫັ້ນແຫຼະ. ເພິ່ນມາຊື້ໄວ້ ທັງເບິດທັງມວນນີ້ 13 ເຮັກຕາ ເບິດ 13 ເຮັກຕາ. ແຕ່ເມື່ອກ່ອນມັນເປັນປ່າເປັນດົງເນາະ ເຮົາກໍມາບຸກເບີກເອົາ ຢູ່ໃນນີ້ ມາປູກຢາງນຳ ມາບຸກເບີກເອົາຫັ້ນນະ. ຜູ້ໃດມີທຶນມີຮອນກໍເພິ່ນໃຫ້ບຸກເບີກເອົາຫັ້ນນະ ລູກເພິ່ນນະ ແຕ່ລະຄົນນະເນາະ. ເຮົາກໍເລີຍມາບຸກເບີກກັບນ້ອງຊາຍ ນ້ອງເມຍຫັ້ນແຫຼະ ບຸກເບີກເອົາຄົນລະເຮັກຕາ ຄົນລະ 2 ເຮັກຕາ. ທີ່ເຮົາບຸກເບີກປູກຢາງນີ້ກໍ 2 ເຮັກຕາ ປູກຢາງພາລານີ້ 2 ເຮັກຕາເນາະ. ແລ້ວກໍໄປບຸກເບີກເຮັດນາ ເຮັດນາອີກ ເຮັດໄຮ່ນາອີກ. ໂອ້ ເບິດຫຼາຍແລ້ວພີ່ນ້ອງເອີຍ. ບຸກເບີກເຮັດໄຮ່ນານະກໍເບິດ 40,000-50,000 ບາດ. ແລ້ວກໍມາບຸກເບີກປູກອັນມັນນີ້ກໍເບິດ 10 ປາຍລ້ານ ປະມານ 20,000 ບາດພຸ້ນແຫຼະ. ບຸກເບີກປູກມັນນີ້ ຈ້າງລົດເຂົາເຈົ້ານີ້ແຫຼະ ລົດເຈົ້ານີ້ແຫຼະມາບຸກເບີກໃຫ້ ເບິດ 20,000. ເບິດຫຼາຍແລ້ວ. ວ່າເພິ່ນຊິເຮັດແນວໃດ ເພິ່ນຊິປັບແນວໃດ. ແລະ 20 ແມັດບໍ່ເຂົ້າໄປຫັ້ນເນາະ 20 ຄູນ 20 ຊະ. ແລ້ວຊິບອກ ຊິປັບມາ 20 ຄູນ 20 ຫັ້ນແຫຼະ ໃຫ້ມັນໄດ້ 20 ແມັດເຂົ້າໄປຫັ້ນ. ກໍປະມານງານໜຶ່ງຫັ້ນແຫຼະ ປະມານໄລ່ໜຶ່ງບໍ ເຄິ່ງໄລ່ບໍ 20 ຄູນ 20. 20 ແມັດຄູນ 20 ແມັດນີ້ເຄິ່ງໄລ່ເນາະພີ່ນ້ອງເນາະ 40 ຄູນ 40 ຈັ່ງໄລ່ໜຶ່ງເນາະ. ໂອເຄເດີພີ່ນ້ອງເດີ ຊິເກັບພາບໄວ້ສ່ຳນີ້ເນາະ. ຂອບຄຸນ ຂອບຄຸນເດີ FC ທີ່ເຂົ້າມາເບິ່ງມາຊົມ ພີ່ນ້ອງເອີຍ. ຝາກກົດໄລກົດແຊ ກົດຕິດຕາມເດີ ຢູ່ດີມີແຮງ ຮັກແພງແບ່ງປັນກັນ ພີ່ນ້ອງເອີຍເນາະ. ໄປແລ້ວເດີ ສະບາຍດີ ສະບາຍດີ.